ສະຖາບັນການເມືອງການປົກຄອງແຫ່ງຊາດ ໄດ້ສະແດງຄວາມຮູ້ບຸນຄຸນອັນເລິກເຊິ່ງ ແລະ ຄວາມອາໄລຮັກອັນສຸດເຊິ່ງເຖິງສະຫາຍ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເຖິງແກ່ມໍລະນະກຳ ແລະ ກໍໄດ້ເອົາທຸງຊາດທຸງພັກລົງເຄິ່ງເສົາ ນັບຕັ້ງແຕ່ວັນທີ 3 ເຖິງວັນທີ 7 ເມສາ 2025 ນີ້. ນຳໂດຍຮອງສາດສະດາຈານ ພູວົງ ອຸ່ນຄຳແສນ ເລຂາຄະນະບໍລິຫານງານສູນກາງພັກ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ພ້ອມດ້ວຍຄະນະພັກ, ຄະນະນຳ ໄດ້ສະແດງຄວາມຮູ້ບຸນຄຸນອັນເລິກເຊິ່ງ ແລະ ຄວາມອາໄລຮັກອັນສຸດເຊິ່ງເຖິງສະຫາຍ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຖິງແກ່ມໍລະນະກຳ. ໂດຍມີຊຸດຝຶກອົບຮົມການນຳຊັ້ນສູງຮຸ່ນທີ 1 ຈຳນວນ 43 ທ່ານ, ຍິງເກົ້າທ່ານ ແລະ ນັກສຶກສາປະລິນຍາໂທຮຸ່ນທີ 20 ກົ້ມຫົວໄວ້ອາໄລ ແລະ ເອົາທຸງຊາດ, ທຸງພັກລົງເຄິ່ງເສົາ ນັບແຕ່ວັນທີ 3 ເຖິງວັນທີ 7 ເມສາ 2025. ສະຫາຍ ພົນເອກ ຄຳໄຕ ສີພັນດອນ ແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກເຮົາ, ໄດ້ເປັນຫຼັກແຫຼ່ງ ແລະ ແກນນຳຂອງສູນກາງພັກ, ນຳພາຊີ້ນຳການປະຕິວັດຊາດປະຊາທິປະໄຕໃນເມື່ອກ່ອນ ກໍຄືພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ເປັນຜູ້ນຳໜ້າໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກເຮົາ. ສະຫາຍແມ່ນນັກຮັກຊາດ, ແມ່ນນັກປະຕິວັດ ແລະ ເປັນຜູ້ນຳທີ່ດີເດັ່ນຂອງພັກ, ຂອງຊາດເຮົາ. ຕະຫຼອດຊີວິດຂອງເພິ່ນໄດ້ອຸທິດສະຕິ, ປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດຂອງພັກເຮົາ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີໃຫ້ແກ່ປະຊາຊົນລາວບັນດາເຜົ່າ. ການຈາກໄປໂດຍບໍ່ມີວັນຈະກັບຄືນມາຂອງສະຫາຍ ພົນເອກ ຄຳໄຕ ສີພັນດອນ ເປັນການສູນເສຍອັນໃຫຍ່ຫຼວງທີ່ສຸດສຳລັບພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ໃນເວລາແຫ່ງຄວາມໂສກເສົ້າເສຍໃຈ ແລະ ຄວາມອາໄລອາວອນຢ່າງສຸດເຊິ່ງ. ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ, ພະນັກງານ, ສະມາຊິກພັກ ແລະ ທົ່ວປວງຊົນລາວທັງຊາດ ໄດ້ສະແດງຄວາມເສົ້າສະຫຼົດໃຈ.